ຍຸກສະໄໝນີ້ເນາະ ຄືເດັກເຈນຊີຍຸກໃໝ່ເນາະ ຕ້ອງເກີດມາພ້ອມກັບຍຸກປ່ຽນແປງທີ່ໄວຂຶ້ນເນາະ ເພາະວ່າການມາຂອງເອໄອມາແບບສະປີດເລີຍເນາະ ແລະ ຖ້າເດັກເຈນຊີທີ່ກຳລັງເກີດມາໃໝ່ໆນີ້ ຮຽນຮູ້ທີ່ພັດທະນາກັບສິ່ງທີ່ມັນມາໃນຕອນນີ້ເນາະ ກໍຄືເອໄອເນາະ ແລະ ຍິ່ງຈະເຮັດໃຫ້ເດັກພວກນັ້ນນະ ກ້າວໄປໄວສຸດເນາະ ເພາະວ່າຖ້າເດັກພວກນັ້ນເນາະ ຮຽນຮູ້ຕັ້ງແຕ່ມື້ນີ້ເນາະ ອາດຈະເປັນຕົວພັດທະນາໃນອະນາຄົດເນາະ ທີ່ຫຼາກຫຼາຍເນາະ ແລະ ກະສາມາດພັດທະນາຈາກຈຸດເດີມໆເນາະ ເປັນຈຸດໃໝ່ໄດ້ເນາະ. ການທີ່ເອໄອມານີ້ ມັນກະບໍ່ໄດ້ມີຜົນກະທົບຕໍ່ທຸກຢ່າງເນາະ ແຕ່ວ່າມັນມີຜົນກະທົບບາງສ່ວນເນາະ ບໍ່ວ່າຈະເປັນດ້ານການເຮັດວຽກ ຫຼືວ່າການຈັດການບາງສິ່ງບາງຢ່າງເນາະ ບັນຫາເນາະ ແຕ່ວ່າທຸກຢ່າງທີ່ເອໄອມາ ມັນກະເປັນຂໍ້ສະດວກໃຫ້ໜ້າວຽກ ຫຼືວ່າການເຮັດວຽກຂອງມະນຸດນັ້ນດີຂຶ້ນເລື້ອຍໆເນາະ ແລະ ມັນເປັນສິ່ງທີ່ມະນຸດຕ້ອງການເນາະ ບໍ່ວ່າຜູ້ໃດທີ່ເປັນເຈົ້າຂອງທຸລະກິດເນາະ ຫຼືວ່າຮ້ານຄ້າ ຫຼືວ່າເຮັດວຽກຕ່າງໆທີ່ມັນກ່ຽວຂ້ອງກ່ຽວກັບວຽກທີ່ມັນບໍ່ໄດ້ໃຊ້ຄົນເຮັດກະໄດ້ນະເນາະ ແລະ ໃຫ້ເອໄອໄປເຮັດແທນກະໄດ້ເນາະ. ແຕ່ມັນກໍມີຂໍ້ເສຍຂອງການມາເອໄອເນາະ ເພາະວ່າທຸກຢ່າງຖ້າມະນຸດຄົນເຮົາຂາດວຽກເຮັດງານທຳເນາະ ມັນກໍຫຍຸ້ງຍາກທີ່ຈະເຮັດໃຫ້ປະເທດຊາດບ້ານເມືອງຂອງເຮົານະ ຈະພັດທະນາບຸກຄະລາກອນໃຫ້ດີຂຶ້ນນະ ມັນກໍຍາກເນາະ. ແຕ່ວ່າຖ້າວ່າບຸກຄະລາກອນ ຢາກໃຫ້ບຸກຄະລາກອນພັດທະນາຕົວເອງເນາະ ດີຂຶ້ນເນາະ ເຮົາກໍຕ້ອງເນັ້ນໃສ່ທີ່ຄົນເນາະ ພັດທະນາໃນຄົນໃຫ້ເກັ່ງເນາະ ເກັ່ງກວ່າເອໄອເນາະ ແລະ ບໍ່ໃຫ້ເອໄອມັນສາມາດຄິດແທນເຮົາໄດ້ເນາະ. ແຕ່ໃນປັດຈຸບັນເນາະ ເຮົາກໍຍັງເຫັນທີ່ເອໄອເຂົ້າມາ ແລ້ວເຂົ້າມາຍາດວຽກເນາະ ວຽກຂອງເຮົາເນາະ ທີ່ມັນເຮັດແບບວຽກຊ້ຳໆເດີມໆເນາະ ຫຼືວ່າວຽກທີ່ຄົນເຮົານະບໍ່ທົນກັບຊົ່ວໂມງ ຫຼືວ່າບໍ່ທົນກັບເວລາເນາະ ເຮົາເຮັດຕະຫຼອດເວລາເນາະ ແຕ່ວ່າເອໄອມັນມາຊ່ວຍບ່ອນນີ້ໄດ້ເນາະ ມັນສາມາດເຮັດວຽກຕະຫຼອດ 24 ຊົ່ວໂມງເລີຍ. ແຕ່ຄົນເຮົາຖ້າເຮັດວຽກຕະຫຼອດ 24 ຊົ່ວໂມງ ມັນກໍເປັນໄປບໍ່ໄດ້ເນາະ ເພາະວ່າຮ່າງກາຍຂອງຄົນເຮົາມັນເປັນເຄື່ອງຈັກເນາະ ແຕ່ວ່າເອໄອມັນສາມາດເຮັດໄດ້ເນາະ ອັນນີ້ກໍເປັນຕົວຊ່ວຍໜຶ່ງ ແລະ ເລື່ອງໜຶ່ງກໍຄືເອໄອມັນສາມາດເຮັດແທນຄົນໄດ້ແລ້ວປັດຈຸບັນເນາະ ແລະ ຖ້າມັນເກັ່ງກວ່ານີ້ອີກ ແນ່ນອນໃນອະນາຄົດອາດຈະເຮັດໃຫ້ຄົນເນາະ ໃນທົ່ວໂລກອາດຈະຕ້ອງຫາອາຊີບໃໝ່ ຫຼືວ່າເຮັດອາຊີບໃໝ່ ໂດຍການໃຊ້ເອໄອມາເຮັດວຽກແທນເນາະ. ໃຊ້ເອໄອມາເຮັດວຽກແນວໃດເນາະ? ໃຊ້ເອໄອມາເຮັດວຽກໂດຍ ບອກວ່າທຸກຢ່າງໃນອະນາຄົດມັນຈະຕ້ອງການຫຍັງເນາະ ໃຫ້ເຮົາໄປໃຊ້ເອໄອເຮັດວຽກກໍໄດ້ເນາະ. ຖ້າໃນຍຸກປັດຈຸບັນເຂົາຍັງຕ້ອງການເງິນຟຽດເນາະ ເງິນຟຽດກໍຄືຫຍັງ? ເງິນຟຽດກໍຄືເງິນທີ່ສາມາດໃຊ້ຈ່າຍແລກປ່ຽນຄືເງິນປັດຈຸບັນນີ້ເນາະ ໂດຍໃຊ້ໃບພັນທະບັດ ຫຼືວ່າໃບເຈ້ຍກະດາດຈັ່ງຊີ້ເນາະ ມາແລກປ່ຽນເນາະ ກັບສິ່ງຂອງທີ່ເປັນວັດຖຸໄດ້ເນາະ. ແລ້ວຖ້າມັນຍັງໃຊ້ຕົວນີ້ຢູ່ ສະແດງວ່າເຮົາຕ້ອງຍັງໃຊ້ເອໄອເພື່ອຫາເງິນ ຫາວັດຖຸ ຫາສິ່ງທີ່ເຮົາຢາກໄດ້ເນາະ. ເຮົາຕ້ອງໃຊ້ເອໄອໃຫ້ເປັນປະໂຫຍດເພື່ອໃຫ້ໄດ້ສິ່ງມາເນາະ. ແຕ່ຖ້າວ່າໃນຍຸກອະນາຄົດເນາະ ຄືເດັກເຈນຊີເກີດໃໝ່ໃນອີກຕອນນີ້ເນາະ ຖ້າໃຊ້ເອໄອເປັນເນາະ ກໍຢາກໃຫ້ເລີ່ມສຶກສາຕອນນີ້ເລີຍເນາະ. ຖ້າເຈົ້າຮຽນຮູ້ໄວແຮ່ງຍິ່ງດີເນາະ ແລະ ຖ້າເຮົາພັດທະນາຕົວເອງໄວກໍຍິ່ງດີເນາະ ຕອນນີ້ເນາະ ເພາະວ່າເອໄອມັນສາມາດເຮັດໃຫ້ເຮົາໄດ້ທຸກຢ່າງເນາະ ບໍ່ວ່າເຮົາຈະໃຊ້ແບບໃດກໍໄດ້.